ທ່ານຜູ້ຊົມທີ່ເຄົາລົບ, ທຳອິດນີ້ມາເລີ່ມກັນທີ່ຂ່າວກ່ຽວກັບສຳເລັດກອງປະຊຸມສະຫຼຸບການເຄື່ອນໄຫວວຽກງານກວດກາພັກ ແລະ ລັດປະຈຳປີ 2011 ຫາ 2012 ພ້ອມວາງທິດທາງແຜນການປີ 2013 ຫາ 2014. ກອງປະຊຸມສະຫຼຸບການເຄື່ອນໄຫວການກວດກາວຽກງານພັກ ແລະ ລັດປະຈຳປີ 2011 ຫາ 2012 ແລະ ວາງທິດທາງແຜນການປີ 2012 ຫາ 2013 ເຊິ່ງກອງປະຊຸມດັ່ງກ່າວນີ້ໄດ້ເປີດຂຶ້ນໃນວັນທີ 14 ຫາວັນທີ 15 ມີນາ 2013 ຜ່ານມານີ້ ແລະ ອັດລົງດ້ວຍຜົນສຳເລັດອັນຈົບງາມ. ໂດຍການເປັນກຽດກ່າວໂອ້ລົມຕໍ່ກອງປະຊຸມຂອງທ່ານ ດຣ. ບຸນທອງ ຈິດມະນີ ກຳມະການກົມການເມືອງສູນກາງພັກ, ປະທານຄະນະກວດກາລັດຖະບານ, ຫົວໜ້າອົງການກວດກາພັກ ແລະ ລັດຂັ້ນສູນກາງ. ເຊິ່ງຢູ່ໃນກອງປະຊຸມຄັ້ງນີ້ ທ່ານໄດ້ສະຫຼຸບຕີລາຄາຜົນຂອງການເຄື່ອນໄຫວຈັດຕັ້ງປະຕິບັດວຽກງານກວດກາພັກ ແລະ ລັດຂອງແຂວງຫຼວງພະບາງໃນໄລຍະຜ່ານມາ, ເຊິ່ງມີຫຼາຍດ້ານທີ່ວ່າປະສົບຜົນສຳເລັດ. ເຖິງຢ່າງໃດກໍຕາມ, ແຕ່ກໍຍັງມີບາງບັນຫາທີ່ຍັງມີຈຸດອ່ອນ ແລະ ຄົງຄ້າງ, ຄວນໄດ້ເອົາໃຈໃສ່ປັບປຸງແກ້ໄຂໃຫ້ສອດຄ່ອງກັບການເພີ່ມທະວີວຽກງານຕິດຕາມ ແລະ ກວດກາຕ້ານການສໍ້ລາດບັງຫຼວງໃນເງື່ອນໄຂອັນໃໝ່ຢ່າງເຂັ້ມງວດ. ການສໍ້ລາດບັງຫຼວງນັ້ນແມ່ນໄດ້ສົ່ງຜົນກະທົບຢ່າງຮ້າຍແຮງຕໍ່ກັບການນຳພາຂອງພັກ ແລະ ການຄຸ້ມຄອງຂອງລັດ. ມັນໄດ້ເຮັດໃຫ້ການພັດທະນາພື້ນຖານໂຄງລ່າງ ແລະ ເສດຖະກິດມີການເຕີບໃຫຍ່ຂະຫຍາຍຕົວຊ້າ. ດັ່ງນັ້ນ, ທ່ານຈຶ່ງໄດ້ຮຽກຮ້ອງໃຫ້ຕໍ່ບັນດາຜູ້ທີ່ເຮັດວຽກກວດກາພັກ ແລະ ລັດ ຈົ່ງມີຄວາມເຂັ້ມງວດໃນວຽກງານດັ່ງກ່າວ, ແຈ້ງບັນຊີຊັບສິນຂອງບັນດາສະມາຊິກພັກ, ພະນັກງານລັດຖະກອນ ເພື່ອເຮັດໃຫ້ບັນດາບັນຫາຂອງການຕ້ານການສໍ້ລາດບັງຫຼວງນີ້ໃຫ້ຫຼຸດນ້ອຍຖອຍລົງຈາກສັງຄົມຂອງລາວ. ໄປພ້ອມກັນນັ້ນກໍຍັງໄດ້ແນໃສ່ສ້າງລັດປະຊາທິປະໄຕປະຊາຊົນໃຫ້ມີຄວາມໜັກແໜ້ນທາງດ້ານສະຖຽນລະພາບ, ການຄຸ້ມຄອງຊັບສິນຂອງຊາດ, ຂອງສ່ວນລວມ, ບໍ່ໃຫ້ຕົກເປັນຂອງຜູ້ໃດຜູ້ໜຶ່ງ, ຫຼຸດຊ່ອງວ່າງຢ່າງໜັກໜ່ວງຕໍ່ກັບການນຳໃຊ້ຊັບສິນຂອງ